ສະບາຍດີພີ່ນ້ອງເບິດທຸກຄົນເນາະ. ດຽວມື້ນີ້ຊິພາພີ່ນ້ອງໄປເບິ່ງຂອງດີເນາະ ຢູ່ທີ່ວັດປ່າເນາະ. ຈົນພັນປາຍ. ອໍ ໄປຂອງພໍ່ເບິ່ງຫຍັງ? ບໍ່ຂອງ ບໍ່ອາຍເຂົາ. ຮະ? ມີແຕ່ຖື ປ່ອຍແຕ່ຂອງ. ເອີ ຖືກໍໄດ້. ໂອ້ ຖືເອົາບໍ່? ນີ້ ນີ້ອົງນີ້ຄັກ. ສຳລັບພິລຶກແທ້ເນາະ. ນີ້ສຳເລັດເປັນອາຈານເທບລູກອຸດອນ ຜູ້ມີຊີວິດ 2000 ປາຍປີ ສຳເລັດຕົກລົງມາ. ເມກະພັດ ຢາກໄດ້ເມກະພັດ. ມີທຸກລຸ້ນເລີຍເນາະ. ອົງສີທອງ. ນີ້ອົງແກ້ວໄຫຼຂຶ້ນນ້ຳ. ໂອ້ ພະຍາເທບລູກອຸດອນນີ້ ຜູ້ເພິ່ນຍັງມີຊີວິດເທົ່າອາຍຸ 2000 ປາຍ ຄົນເພິ່ນອະທິຖານຂໍໃຫ້ເປັນອາຈານອົງນັ້ນ ກໍສຳເລັດຕົກລົງມາຕາມເພິ່ນອະທິຖານຈິດ ອາຈານໃຫຍ່. ອໍ ຊັ້ນໃດ ແກ້ວໃສເນາະ. ເຫຼັກໄຫຼແກ້ວສີສຸມຄວາມໝາຍ. ອົງນີ້ດັງເປັນດັງເດ້. ນີ້ຊື່ເພິ່ນອິນທາທິລາດ ສຳເລັດອົງແບບຫຼວງພໍ່ທວດນີ້. ນີ້ເທື່ອລະໃຫ້ເຂົາເບິ່ງ. ເຫຼັກເນາະ. ຈ້ະ ສີມ່ວງນະ. ນີ້ສຳເລັດອົງປູລິສີນີ້ ສີສັງເຈົ້າ ງາມແທ້ສີນີ້. ເປັນແບບ ສີໝາກຕະປັງບໍ່ ສີໝາກປັງບໍ່? ຮະ ອັນເຍືອງໄຟໃສ່ຍາມມື້ຄືນ ໂອ້ຍ ຮຸ່ງຂະໜາດໃດເນາະ. ເດືອນຢູ່. ນີ້ເຂົາຂຽນໃຫ້ເພິ່ນເປັນຄູ່ ເປັນຄູ່ກັບ ອັນນີ້ມັນແມ່ນຫຍັງອີກນີ້? ຮະ ອັນນີ້ໂກດປີຄັນແນວນີ້ ຊື່ເພິ່ນ ໂກດປີ ທາດກາຍະສິດ ຢາກໄດ້ໂກດປີຊື່ ທາດກາຍະສິດ. ດຽວກູວ່າຝັນວ່າກັບອາຈານຢູ່ຊັ້ນນະ ວ່າຄັນຢາກໄດ້ແນວນີ້ຊ່ວຍກັນ ບໍ່ທັນໄດ້ໄປຈັກເທື່ອ ໄປເພິ່ນກໍເອົາມາໃຫ້ແບບນີ້ ໃນຄວາມຝັນອີກ. ຕົງກັນ ຝັນໄປວ່າສອງຊັ້ນ ຕຶກເພິ່ນໄປກໍສອງຊັ້ນອີ່ຫຼີ ຕຶກ ຄາດຊິໄດ້ເນາະ. ບຸນຕາ ຕາ ລູກຫຼານຂໍຊົມຂໍເບິ່ງນຳຄູບາອາຈານ ຂໍໃຫ້ຄຳຂໍສີຖື ຖືສາຝາກລູກຫຼານໄດ້ເກີດມາ ເພິ່ນເຄີຍເຫັນ ເພິ່ນຂໍຊົມບາລະມີ ຂໍເບິ່ງເປັນບຸນວາສະໜາ. ນີ້ຫົວໜ້າວິລະສິດປ່າໄມ້ເຂດໃຫ້ ເຮືອນຢູ່ຂ້າງທະນາຄານພັດທະນານີ້ ຫາຍາກທີ່ສຸດ ລຸ້ນຈິງ ໂຕນີ້ບໍ່ມີປອກ. ອໍ ກາຫົວໃຈ ໃບໂພ ໃນຄັນຕະດົກກໍແມ່ນອີ່ຫຼີ. ເພິ່ນສົງໄສຖືບໍ່ໄດ້ຕິເນາະ ຢູ່ເຮືອນນີ້ຮ້ອນເດ້ເນາະ. ນີ້ເຫັນບໍ່ ກາໃບໂພຫົວໃຈ ມີເລກໜຶ່ງ ຕົວທັບ ຕົວເນາະ ເກດເນາະ. ປາຕິຫານນີ້ ຂ້ອຍຈົນສັ່ນ ຂ້ອຍຈົນ ປາຕິຫານ. ອົງນີ້ນະ ນີ້ປາຕິຫານ. ເພິ່ນເອີ້ນອີ່ສັງນີ້? ງາງທົງເຄື່ອງ ງາງຕາໂລທົງເຄື່ອງ. ກ່ຽວກັບ ປຽບເໝືອນສິນໄຊເດ້ ປຽບເໝືອນສິນໄຊໂດຍ ເວົ້າເລື່ອງບາລະມີ. ນີ້ເຫັນບໍ່ ກາໃບໂພ. ອໍ ຄັນຂອງທຽມບໍ່ໄດ້ເປັນຈັ່ງຊີ້ ໃນຄັນຕະດົກລາຍການກໍແມ່ນອີ່ຫຼີ ຈັ່ງຊີ້ອີ່ຫຼີ. ໂອ້ ຂົນລຸກເລີຍ ເຫັນ ນັ້ນ ເຫັນບໍ່ ເຫັນບໍ່ ບາລະມີໄດ໋ ບາລະມີເພິ່ນໃຫ້ເຈົ້າ ບາລະມີເຖິງກັນ ຈັ່ງຊັ້ນໃນຄວາມໝາຍ. ຄັນເພິ່ນລຸກ ແລ້ວອັນທີ່ຄູບາບໍ່ທັນໄດ້ອະທິຖານ ຄູບາເອົາມາປົງໃສ່ຕົວ ໜັງຫົວເຍືອກ ຫັ້ນແຫຼະບາລະມີ ບາລະມີເຕັມປ່ຽນ. ເຫັນບໍ່ ຄົນຈົນເພິ່ງພີ້ ແຮງ ແຮງຂະໜາດເນາະ 100 ເປີເຊັນ 100 ເປີເຊັນ. ເຊື່ອກູວ່າ ຜູ້ເຊື່ອຈັ່ງໃດຕ້ອງໝົດທັງໃສ່ເກາະຢູ່ທາງພຸ້ນ ໄຟສາຍຢາງບັກໃຫຍ່ໆ ສາກັບໄຟຟ້າໃໝ່ໆນີ້ ຄູບາກໍຂີ້ດື້ໄປຢ້ຽມຈົນເພິ່ນ ຈົນຫົວຄ່ຳຢ້ຽມ ເພິ່ນຂາດປົດດອກໄຟສາຍຫັ້ນ ກູວ່າຈົນສັ່ນ ໝອດແລ້ວເນາະ ປາຕິຫານ ໃຊ້ບໍ່ໄດ້ໄຟສາຍ ສາກໍບໍ່ເຂົ້າໄຟຫັ້ນ ປານນັ້ນພຸ້ນແລ້ວ. ເພິ່ນຢາກຊົມບາລະມີກໍແມ່ນ ເພິ່ນຢາກຮ້າຍກໍແມ່ນ ຄົງໄປເດີຢ້ຽມໃສ່ເພິ່ນ ໄຟສາຍສາ ໄປສ່ອງໃສ່ເພິ່ນເນາະ. ກູວ່າເຊື່ອເດີ ເຊື່ອເດີ. ເພິ່ນຈະໄດ້ ເພິ່ນຈັ່ງເອົາໃຫ້ ເພິ່ນຮັກສາບໍ່ໄດ້ບໍ່? ຄົງວາສະໜາເຂົ້າກັນເດ້. ອໍ ເພິ່ນເອົາໄວ້ທີ່ໂຕຄວາຍເສຍຂຶ້ນເທິງ ເປັນທອງແດງ ຄືສຳລິດນີ້. ເພິ່ນເອີ້ນອີ່ສັງຕົວນັ້ນ? ອັນນັ້ນ ອັນນັ້ນຄົບສູດເດ້ຕົວນັ້ນ ຄວາຍເສຍ ຄວາຍເສຍ ກຳຄວາຍເສຍຂຶ້ນເທິງຈັ່ງຊີ້ ຫຍ້າຂາຍ ເກີດປະຫຼັກຂີກບໍ່? ປະຫຼັກຂີກ. ແມ່ນ ປະຫຼັກຂີກ. ເທິງຜູ້ສາວຕິດດີ ເທິງປ້ອງກັນອາວຸດຄືກັນ ສາລະພັດເນາະ. ໂອ້ຍ ສາລະພັດຕົວນັ້ນ ເຫັນແຂນນີ້ເອົາໄປລົມສາວກັນເລີຍ ບໍ່ໄດ້ປົດອອກ ຈັງໄຫຼເບິດ. ເຫັນຄູບາເຈ້ແຕ່ກີ້ລາວຫ້ອຍຢູ່ແອວ ລາວຕ້ອງແຕ່ງ ຕ້ອງແຕ່ງຢູ່. ກໍນັ້ນ ທິດກີຕັນເພິ່ນກໍໃຫ້ເບິ່ງຄືກັນ ທິດກີຕັນກໍປຶ້ງ. ຂະໜາດເຫັນໄດ້ ຕົວນັ້ນ ສຸດຍອດຕົວນັ້ນ ປະຫຼັດຂີກ. ຄະລຳບໍ່ໄດ້ຍາກ ຄະຖືສັງກະໄຫຼເບິດ. ເຂົາມີແຕ່ເອົາການສັກຕົວ ການອັນນັ້ນທາ. ນີ້ສຳເລັດອົງພຸດສີນີ້ ຂອງເພິ່ນຂໍຕົກລົງມາ ທອງປາໄຫຼນີ້ຄືບັນດິດ ຢູ່ໄດ້ທອງປາໄຫຼແນວນີ້ ສີເຫຼືອງ. ແຕ່ໄທແຕ່ລາວເນາະ ຮອບດ້ານເນາະ. ມີຫຼວງພໍ່ທົບຜຸຍບາລະມີ ຫຼວງພໍ່ທົບລ້າງ ລ້າງເປັນຫີນ ບໍ່ໄດ້ຈູດແຖວນີ້ ຢູ່ວັດນະ. ຢູ່ຈັງຫວັດໃດ? ອອກລາຍການ ຢາກໄປເບິ່ງໃນໂທລະສັບ. ຫຼວງພໍ່ທົບ ເກຈິອາຈານດັງ ເປັນຕາເງືອດ ລ້າງເປັນຫີນໝົດ ບໍ່ໄດ້ຈູດ ຈູດບໍ່ໄດ້ ເປັນອາມິເພິ່ນ ເຊື່ອ ເພາະວ່າເພິ່ນມາໃຫ້ແນະນຳສັ່ງສອນໃນຄວາມຝັນ ຄູບາ ຄູບາຝັນເຫັນເພິ່ນ ອົງຈ່ອຍໆ ຍ່າງມາ ຄູບາກໍຍ່າງໄປຍໍມື ເພິ່ນກໍສັ່ງສອນ ນີ້ເພິ່ນເປັນຄູບາ ຈັ່ງວ່າເພິ່ນສັ່ງສອນ ຄູບາ ຄວາມເພິ່ນເມດຕາເບິ່ງແຍງ ຈົ່ງໃຫ້ຝັນໃນຄວາມຝັນ. ຢູ່ໄທເນາະ. ຫຼວງພໍ່ຄູນ ແຕ່ຂ້າເພິ່ນຍັງມີຊີວິດຢູ່ ຫຼວງພໍ່ຄູນເນາະ. ນີ້ປູ່ພະຍາສະໜິງ ນີ້ຊື່ເພິ່ນ ເພິ່ນຂໍເບີກຍືດອອກຈາກຖ້ຳ ລົງມາເຖິງໆ. ບໍ່ແມ່ນ ດຽວນີ້ເປັນລ້ານບາດແລ້ວບໍ່ນີ້ ຢູ່ໄທ? ແຕ່ຄາວລຸ້ນເພິ່ນຍັງມີຊີວິດ ເພິ່ນປຸກເສກອີກ ພ.ສ. 30 ປາຍ. ເຊື່ອແທ້ ຫຼວງພໍ່ຄູນ ຜູ້ໃຫຍ່ເຄີຍເຫັນເດີ ໂຕມັນເປັນຫອກ ສິນ 10 ປະການເນາະ. ມີແຕ່ວ່າເຮົາບໍ່ໃຫ້ລາແມ່ ບໍ່ໃຫ້ປ່ອຍ ບໍ່ລາແມ່. ນີ້ກໍເປັນຕຽມກິດອັນນີ້ ກິດອັນນີ້ ຈຸກ້ວຍບໍ່ຖອດບໍ່ດີນີ້. ອັນນີ້ມັນຫຍັງນີ້? ນີ້ໃຫ້ເພິ່ນໃສ່ຢູ່ໃນເພິ່ນສອງອົງ ວັດສະດາທະຢູ່ໃນອົງ. ນີ້ ອັນນີ້ລ່າສຸດຕິນີ້ໜ້ອຍ ຂ້າເພິ່ນຍັງ ຂ້າເພິ່ນຍັງ ແມ່ນ ນ້ອງໃສ່ ມັນ 2-3 ລ້ານເພິ່ນວ່າ ດຽວນີ້ມັນເປັນ 10 ແລ້ວບໍ່ຈັກເນາະ. ລຸ້ນແພງ ລຸ້ນແພງ ແພງແນ່ເນາະ. ຖ້າລະປຸກເສກ ເຖົ້າແກ່ໄກ່ອູກໃຫ້ຢູ່ນີ້ ເຮືອນຝັງ ເພິ່ນໄປໃຫ້ເພິ່ນນອນຢູ່ເຮືອນ ພາເພິ່ນໄຫວ້ພະນັ່ງສະມາທິ ແຜ່ເມດຕາຈົນເດິກຈົນເພິ່ນນອນ ເພິ່ນໄດ້ເອົາໃຫ້ ເພິ່ນມອບໃຫ້. ແຕ່ວ່າເພິ່ນໄດ້ຫຼາຍຕິ ເພິ່ນບູຊາຫຼາຍເນາະ. ເປັນສັງຂອງເພິ່ນ. ໂອ້ ເພິ່ນບູຊາເບິດ 13 ລ້ານ ແລ້ວໃຫ້ເອົາໄຟລ໌ຄອມພິວເຕີນະ ໄກ່ອອກຊື່ລາວ. ເພິ່ນກໍກວດໄປນອນໄຫວ້ພະສວດມົນເຖິງກອງເບິດຖີບໃນເຮືອນ ເພິ່ນກໍນັ່ງສະມາທິ ເທິງເມຍ ເທິງແມ່ເຖົ້າ ເທິງແມ່ເພິ່ນບໍ່ ເທິງລູກຫຼານ ນັ່ງສະມາທິ ຄູບາເພິ່ນສວດມົນ ສວດ ເຂົາເປັນພໍ່ໝໍພຸ້ນ. ອັນນີ້ກໍຫຼວງພໍ່ຄູນເນາະ. ເອີ ຫາຍາກເດ້ຫຼຽນ ມີແຕ່ລຸ້ນເພິ່ນຍັງເອງເບິດນີ້ ເປັນມົງຄຸນເບິດນະ ເຮົາເຊື່ອເລື່ອງອຸບັດຕິເຫດ ແຄ້ວຄາດປອດໄພເນາະ. ນີ້ຫຼວງພໍ່ໝັ້ນ ກວດໜ້າຢູ່ເຮືອນຕິວ ພໍ່ອອກສີ ພໍ່ອອກສີກໍມານຸ່ງເພິ່ນໃຫ້ ເພິ່ນຮູ້ຈັກຮັກສາ ຫຼວງປູ່ໝັ້ນ ອາຈານຫຼັງ ພະອໍລະຫັນ ແກ້ວມຸກຄີລີຊື່ເພິ່ນນີ້ ໃສ່ກັບທອງປາໄຫຼທາງໃນບຸນໆນີ້ ໃສ່ນຳກັນ ທອງປາໄຫຼບຸນໆ ຕົກໆລົງມານີ້ ຊື່ເພິ່ນ ເລື່ອງໃດແກ້ວມຸກຄີລີ. ໂອ້ ພິລຶກພິໂລເນາະ. ດວງບັນລັງໂລກະທາດ ຢູ່ໃນອົງໜຶ່ງອີກ ອົງໃຫຍ່. ອັນນີ້ເຮັດເອງບໍ່ ຫຼືວ່າທຳມະຊາດ ຕົວລວມກັນນີ້? ຂອງທຳມະຊາດ ເພິ່ນມາເຂົ້າຢູ່ນຳກັນ. ອໍ ແມ່ນເບິດ ຫອມນ້ຳເຜິ້ງເນາະ. ເຈົ້າຊິໄດ້ເຫັນບັດນີ້. ຫຶ? ໂອ້ ຈັ່ງຊີ້. ໄດ້ມາແຕ່ໃສນີ້? ອົງໃຫຍ່ນີ້ບໍ່? ແມ່ນ. ອັນນີ້ຝັນກ່ອນ ຝັນກ່ອນ ຝັນຈັ່ງມາໄດ້ນຳຫຼັງ ຝັນຈົນໄດ້ຈັບເອົາ ໃນຄວາມຝັນເປັນແສງ ໂອ້ ຜູ້ທີ່ຈັບເອົາຢູ່ກັບຂີ້ດິນ ພໍດີພະອາຈານມອບໃຫ້ ຈັບເອົາສອງອົງ ອົງນ້ອຍຂາວໆ ຂາວໆງາມໆຄືກັນ ອົງນ້ອຍກໍນຳເພິ່ນ ຍັງເພິ່ນບໍ່ໃຫ້. ອໍ ກໍແມ່ນຄວາມຝັນ ໂຕຄວາມຝັນມາຈັບອົງໃຫຍ່ ຈັບເອົາທີຫຼັງອົງນ້ອຍ ກໍແມ່ນ ແຕ່ວ່າຝັນອີ່ຫຼີກໍແມ່ນອີ່ຫຼີນະເພິ່ນນະ ເຫຼືອມຍັບໆໆໆຢູ່. ເປີດເບິ່ງຄືວັນນີ້ໄດ້ບໍ່? ຮະ? ແບບອາໄສຜ້ານີ້ ເບິ່ງຍັງສັ່ນອີກ. ແມ່ນ. ຊິໄປເຂົ້າເບິ່ງນຳບໍ່? ໄຜ ຂອງແທ້ປຽບເໝືອນດັ່ງເຮົາຮັກເພິ່ນ ເພິ່ນຮັກເຮົາ ພັນເຮົາ ເຮົາອີກ ບົວລະບັດອຸປະຖຳ ຜູ້ໃດຮັກ ຫອມຖ່ອມນ້ອມຖ່ອມຕົນ ເພິ່ນກໍຮັກເຮົາຄືເຮົາຮັກເພິ່ນ ຄວາມໝາຍເປັນຈັ່ງໃດ? ເພິ່ນອະທິບາຍ ເຮົາຮັກເພິ່ນສ່ຳໃດ ເພິ່ນກໍຮັກສ່ຳນັ້ນ ເພິ່ນຂີ້ຕົນຮັກເຮົາ ຊ່ອຍເຮົາສ່ຳໃດ. ໂອ້ ນ້ຳເຜິ້ງເຮົາຕ້ອງໃສ່ຕະຫຼອດເນາະ. ເອີ ອັນນີ້ວ່າຊິໄປເຮັດກອບມັນນະ. ໂອ້ ຄືບໍ່ໃຫຍ່ຂະໜາດ ຫາຍາກທີ່ສຸດ ເຮັດກອບນີ້. ເຫັນບໍ່ ເພິ່ນປຸງອອກນີ້ ປຽບເໝືອນເຈດີ. ເຫຼືອມເນາະ ຢາກອອກເປັນສີທອງໆເນາະ. ເອີ ແຕ່ຄົນກໍວ່າເດັກປຽກ. ເອົ້າ ພິລຶກກະລິ. ອັນນີ້ກໍຝັນເນາະ ກ່ອນຊິໄດ້ ຝັນເປັນແສງຫຸ່ງ ຜູ້ທີ່ຈັບເອົາ ປະ ຄືແບບ ແຕ່ພູເຂົາຄວາຍທີ່ນີ້ແມ່ນບໍ່? ພໍ່ທ່ານໃຫຍ່ສົມຫວັງ ແຕ່ເພິ່ນມາ ໜອງຫຼວງຫັ້ນບໍ່? ເອີ ເອົາ ສຸດຍອດ ຈັ່ງວ່າບາລະມີເພິ່ນຫັ້ນ ພໍ່ທ່ານສົມຫວັງເປັນຜູ້ເອົາມາ ບັດນີ້ພະອາຈານນີ້ເປັນຜູ້ຮັກສາໃຫ້ເຈົ້າຂອງ ຊ້ຳເຈົ້າຂອງມາພໍ້ມາຮອດ ຄວາມໝາຍ ກູວ່າຊິບໍ່ໄດ້ນຶກ ບໍ່ໄດ້ນຶກວ່າຊິໄປຝັນໄດ້ຈັ່ງຊີ້ ນອນຢູ່ ແຕ່ວ່າທັນໄດ້ບວດພຸ້ນ ກໍຝັນໂດນ ອາຈານສົມຫວັງ ແຈ້ງມາພະຍິງໃຫ້ເງິນ 200,000 ຕໍ່ມາຈັ່ງເຂົ້າໄປຫ້ອງ ເຂົາເພິ່ນກໍຈັບມາ ເພິ່ນກໍມອບໃຫ້ໂລດ ໂອ້ ຍາມຕອນເຊົ້າ ປັບໂລດ ຖືໃນຄວາມຝັນປັບໂລດ ວາສະໜາ ພະອາຈານນີ້ເປັນຜູ້ຮັກສາໄວ້ ຊ້ຳເຈົ້າຂອງເພິ່ນມາຮອດມາພໍ້ ຈັ່ງຊັ້ນນະ. ໂອ້ ອາຈານເງິນລາວບໍ່ຖືເນາະ ຍັງ ຂອງເພິ່ນຍັງຢູ່ ໂຕເຫຼືອມໆ ໂຕຄູບາຝັນຈັບເອົາຖືສອງເຫຼືອມ ຫຽບໆໆຢູ່ ຂາວໆ ຍາວໆ. ອາຈານສົມຫວັງຢູ່ໜອງຫຼວງນີ້ຕິເນາະ? ແມ່ນ ເກຈິອາຈານດັງ ນີ້ກໍຄົບວົງຈອນເນຍ ວ່າເລື່ອງປ້ອງກັນໄພ ຄຸນໄສຄຸນຜີ ວິຊາຄົນເຮັດຄົນດອກ ຄັນເຮົາຖືປະຈຳ ປີເມືອງພະທາດເຈດີເນາະ. ແມ່ນໆ ເຫັນປົງຂຶ້ນມາ ປົງອອກມາເນາະ. ຈອມເກດທາດ ປຽບເໝືອນຫົວໃຈ ຄວາມໝາຍນີ້ ຄືຫົວໃຈຂອງເພິ່ນແຫຼະ ຄວາມໝາຍເຫັນບໍ່ນີ້ ຄືຫົວໃຈ ມັນກໍແປກປະຫຼາດເນາະ. ນີ້ເພິ່ນໃຫ້ຢູ່ໃນວັດທັງບ້ານ ໃນຂ້າງກົງມ່ວງ ນີ້ໃດ ແມ່ນ ກູວ່າແນມໄປມີຂີ້ຕົມໂອບ ຫົວມີຂີ້ ຊ້ຳຂີ້ຕົມໂອບເຫຼືອມໆ ຍ່າງເຂົ້າໄປໂລດ. ສົງໄສຢາກມາຢູ່ນຳເຮົາຕິເນາະ. ແມ່ນ ຄວາມໝາຍວ່າເພິ່ນເປັນຜູ້ເຄົາລົບ ເປັນຜູ້ມີສັດທາ ເປັນຜູ້ນັບຖືສິນທຳ ເປັນຜູ້ໄຫວ້ພະ ແນມໄປ ເຫັນແລ້ວ ປາບໃນສາຍຕາໂລດ. ເຫຼັກໄຫຼຫັ້ນນະ ຊິວ່າເຫຼັກໄຫຼກໍແມ່ນ ຊິວ່າຂຸດປີ້ງກໍແມ່ນນະ ຊິວ່າຂຸດປີ້ງກໍວ່າໄດ້. ໂອ້ ມີຫຼາຍຂະໜາດເນາະ. ເພິ່ນກໍໃຫ້ ເຫັນບໍ່ ເປັນຄືຮູບພະ ເຫັນບໍ່ ຄືຮູບພະນີ້ ສົມຄວນເພິ່ນກໍໃຫ້ຄືກັນ ຮູບພະສາມຫຼ່ຽມ. ງາມເນາະ. ວ່າເພິ່ນຊິມີຄວາມສາມາດ ຄັນວ່າບ່ອນໃສ່ແທ້ໆ ເຂົາໃສ່ໃຫ້ໄດ້ເບິດ ຄືຢູ່ເສຫານ. ແມ່ນໆ ຮ້ານຄຳບໍ່ມີດອກ ຮ້ານຄຳບໍ່ມີ ເຄື່ອງເຂົາຄົບຕິ ອາຫານປະຈຳ ຮ້ານຄຳບໍ່ມີຄົບເຄື່ອງເນາະ. ແມ່ນ ເອົາໄປລຸ້ນໃດກໍໄດ້ເບິດນະ ຢູ່ເສ ແມ່ນໆ ອຸປະກອນບ້ານເຮົາທີ່ມັນແຂງໜ້ອຍ ຍາກ. ຄຸ້ມຄອງເຮົາແລ້ວ ນັບຖືເພິ່ນເຊື່ອ ເຮັດເອົາໄປຕໍ່ນຳທາງ ລົດຕຳກັນ ລົດປິດ ຄົນວ່າເຂົາ